ຢຽບໄປໃໝ່ໆ ທຸກຄົນເອີຍ. ໂຕຜ່ານນະ ໂຕຜ່ານ ມັນຍ່າງລົງມາເປັນຝູງນັ້ນນະ ມັນເປັນໝູແມ່ລູກອ່ອນອັນນີ້ ນີ້ ມັນຢຽບເປືອກໄມ້ແຕະເລີຍນີ້. ກະສະບາຍດີທຸກຄົນ ເຊິ່ງມື້ນີ້ຂ້ອຍກໍຊິພາທຸກຄົນຂຶ້ນມາເລາະຢາມກັບດັກໝູປ່າຂອງເຮົາຄືເກົ່ານະທຸກຄົນ. ແຕ່ວ່າມື້ນີ້ຂ້ອຍຂຶ້ນມາຄົນດຽວທຸກຄົນເອີຍ ຝົນກໍຕົກປອກແປກປອກແປກຢູ່ ຊ່ວງນີ້ພາຍຸເຂົ້ານະ ຊ່ວງນີ້ນະ ແນມໄປທາງພູຝັ່ງນັ້ນນີ້ ໂອ້ຍ ເຫັນໝອກເປັນຄວັນທຸກຄົນເອີຍ. ຊ່ວງນີ້ຝົນຕົກປ່ອຍໆນະ ບໍ່ຮູ້ອີໂຊຊິມາຫຼືບໍ່ທຸກຄົນເອີຍ ກໍລອງຕິດຕາມຮັບຊົມເບິ່ງທຸກຄົນເອີຍ ຊິມີເຫດການຈັ່ງໃດເນາະ ເຮົາກໍຍັງບໍ່ຮູ້ທຸກຄົນເອີຍ. ຢຽບໄປໃໝ່ໆ ທຸກຄົນເອີຍ ໂຕຜ່ານນະ ໂຕຜ່ານ. ເກັບໄປມື້ເຊົ້ານີ້ທຸກຄົນເອີຍ ມັນໜ້າຈະໄປພຸ້ນແຫຼະ ຄິດວ່ານະ ມັນໜ້າຈະເລາະໄປເລີຍ. ຕອນນີ້ແຮ້ວກໍລັດແລ້ວທຸກຄົນ ເຫັນເສື້ອແດງຢູ່ເຄິ່ງຢູ່ທຸກຄົນເອີຍ ຈັກແມ່ນໂຕຫຍັງເຮັດນະ ດຽວເຮົາໄປເບິ່ງໃກ້ໆກັນກ່ອນທຸກຄົນເອີຍ. ໜ້າຈະເປັນໝູປ່າເຮັດນີ້ ເບິ່ງຮອຍ ສັງເກດເບິ່ງຮອຍນີ້ນະ. ໂອ້ຍ ມັນໄປພາດໄດ້ຈັ່ງໃດວະທຸກຄົນເອີຍ. ໜ້າຈະມີສັດມາຢຽບນະທຸກຄົນ. ສັງເກດເບິ່ງຮອຍ. ໂອ້ຍ ມັນໜ້າຈະຖືກທຸກຄົນເອີຍ ແຕ່ວ່າມັນລູດໄປ. ອ້າໂທ້ ເຫັນແຕ່ເສື້ອນີ້. ນີ້ຄືຂຸມແຮ້ວທຸກຄົນ ນີ້ກໍໄດ້ ລ້ອມຂອງມັນແຖວນະທຸກຄົນ ໝູປ່າກໍຜ່ານນະ ຢູ່ແຖວພັກພູປາກະສະນະ ຄັນແຮ້ວຂອງເຮົາກໍໄດ້. ໂອ້ ມັນຕິດເຄືອຕົວນັ້ນນຳ ມັນຈະຂຶ້ນບໍ່ສູງພຸ້ນເດ້ ມັນຂຶ້ນບໍ່ສູງແລ້ວມັນຈະໜ້າຈະຍັກບໍ່ຄັກ ຫຼືວ່າດີດບໍ່ທັນນະ ສະເກບນີ້. ໂອ້ຍ ດຽວເຮົາຊິຫ້າງໄວ້ຄືເກົ່າທຸກຄົນເດ້. ໂອ້ ຍັງມີໂອກາດໜ້າຢູ່. ຫຼັງຈາກທີ່ເຮົາຢາມໂຊນທີ່ຢູ່ປ່າກະສະແລ້ວນະທຸກຄົນ ໝູແຖວ ໝູໃຫຍ່ທຸກຄົນ ໝູໂທນແຖວແຖວນັ້ນນະ ລົດເຕັມໝົດເລີຍນະ. ໂອ້ ເສຍດາຍທຸກຄົນເອີຍ. ຍ່າງມາຮອດນີ້ແລ້ວເຮົາກໍເຈີເຫັດບົດທຸກຄົນ. ດຽວເຮົາຊິເກັບເອົາເຫັດບົດເມືອໄວ້ແກງກ່ອນທຸກຄົນເອີຍ. ເຫັດບົດງາມໆເລີຍນີ້ ດອກໃຫຍ່ໜາໆນະ. ແຕ່ວ່າຝົນຕົກຮ່ຳມາແດ່ແຫຼະທຸກຄົນເອີຍ ແຕ່ກໍໜ້າຈະກິນໄດ້ຢູ່ນະ. ສັງເກດເບິ່ງນະ ນີ້ ງາມໆທຸກຄົນເອີຍ. ໂອ້ ພໍແກງເດີທຸກຄົນ ສ່ຳນີ້ກໍໄດ້. ເຊິ່ງເຮົາກໍຢາມມາໄດ້ສັກພັກໜຶ່ງແລ້ວທຸກຄົນເອີຍ ແຕ່ວ່າຍັງບໍ່ທັນມີເຫດການຫຍັງເລີຍນະມື້ນີ້ນະ. ຈັກຊິເປັນຈັ່ງໃດເດີທຸກຄົນເອີຍ ແຕ່ແຮວຂອງເຮົາຍັງປະມານ 20 ປາຍຫຼາງຢູ່ທຸກຄົນເອີຍ. ດຽວມື້ນີ້ເຮົາຊິລໍໃຫ້ສຸດມື້ນີ້ນະ ເພາະວ່າຢ້ານຝົນຕົກຄ່ຳກວ່ານັ້ນ ກໍລອງເບິ່ງທຸກຄົນເອີຍ ວ່າມັນຊິມີເຫດການແນວໃດອີກຕໍ່ໄປນະ. ທຸກຄົນ ແຮວລັດນີ້ເດີທຸກຄົນ. ໂທ້ ພຸ້ນນະ ເຫັນບໍ່ທຸກຄົນ ມັນດີດຂຶ້ນມາແລ້ວທຸກຄົນ. ໂທ້ ໝູທອກຢຽບທຸກຄົນເອີຍ ໝູໃຫຍ່ ໝູໃຫຍ່ຢຽບ. ໂທ້ ໝູໃຫຍ່ທຸກຄົນ ຢຽບມື້ເຊົ້ານີ້ເລີຍ. ໂທ້ ໂອ້ ຮອຍ 13 ນິ້ວທຸກຄົນ. ໂທ້ ໂອ້ຍ ເສຍດາຍເດ້ທຸກຄົນເອີຍ. ໂທ້ ດີດຂຶ້ນມາຄ້າງຢູ່ຫຼັງຫີນນີ້ເລີຍວ່າ. ໂອ້ຍ ມັນໜ້າຈະຄານຳອັນນີ້ນະທຸກຄົນນີ້ ມັນເໝືອນໃບຕອງນີ້ທຸກຄົນເອີຍ. ໂທ້ ເສຍດາຍທຸກຄົນເອີຍ. ໝູບັກໃຫຍ່ລະຮອຍມັນນະ ມັນເປັນໝູທອກ ຄັນແຮວມັນຕ່ຳໂພດ ມັນຍັດມັນກໍຄາໃບຕອງ ມັນເໝືອນໃບຕອງ. ໂອ້ຍ ເສຍດາຍເດ້. ມັນຍ່າງມາແຕ່ພຸ້ນນະທຸກຄົນ ມັນຍ່າງມາເລີຍນະ ສັງເກດເບິ່ງຮອຍນະ ມັນຍ່າງມາກໍຢຽບແບບເຕັມໆເລີຍທຸກຄົນເອີຍ. ແຕ່ວ່າເຊາະແຮວເຮົາມັນບໍ່ສູງນະ ຈາກດິນນີ້ປະມານພຽງຫົວເຂົ່ານີ້ທຸກຄົນເອີຍ ມັນໜ້າຈະຍັກບໍ່ທັນ. ໂທ້ ເສຍດາຍເດ້ທຸກຄົນເອີຍ ຮອຍບັກໃຫຍ່ເດ້ຮອຍມັນນະ. ໂທ້ ພຸ້ນນະທຸກຄົນເອີຍ ບໍ່ແມ່ນງົວນ້ອຍຮອຍມັນນະ ແມ່ນຮອຍງົວນ້ອຍເລີຍ. ໂທ້ ຮອຍມັນແຈ້ງໆນີ້ ໜ້າຈະມື້ເຊົ້ານີ້ທຸກຄົນເອີຍນີ້. ໂອ້ໂຫ ໜ້າຈະມາເລາະນອນແຖວຖ້ຳນີ້ບໍ່ຈັກ. ໂອ້ຍ ຂາດອີກແລ້ວ ພາດຫຼັງທີສອງ ວັດພາດຫຼັງທີສາມແລ້ວມື້ນີ້. ໂອ້ ຢູ່ຫົວພູ ເຖິງຢູ່ໜ້າຜານະ ແລ້ວກໍຜ່ານທຸກຄົນເອີຍ. ໜ້າຈະເປັນຜ່ານ ຫຼືບໍ່ຜ່ານກໍໝູນະ ຢຽບອີກກໍພາດ ຫຼຸດໄປອີກ. ມື້ນີ້ສາມແລ້ວ ມື້ນີ້ສາມຫຼັງແລ້ວ. ໂອ້ຍ ຮອບກ່ອນຖືກໄກ່ທຸກຄົນ ດາງນີ້ຖືກໄກ່ນະ. ໂອ້ໂຫ ເສຍດາຍ ມັນຕ່ຳທຸກຄົນນີ້ນະ ມັນບໍ່ສູງນະ ຄັນແຮວນະ ຖ້າເປັນແຮວສະປຣິງນະ ໂອ້ ຮຽບຮ້ອຍເລີຍທຸກຄົນເອີຍ. ດຽວເຮົາຊິຫ້າງໄວ້ໃຫ້ມັນຄືເກົ່າກ່ອນ ແຕ່ວ່າແຮວຂອງເຮົາກໍຍັງບໍ່ທັນໝົດດອກ ມັນຍັງຫຼຸມພຸ້ນແຫຼະ. ເອົາ ດຽວລອງລຸ້ນກັນຕໍ່ທຸກຄົນເອີຍ. ຢູ່ໃນພຸ້ນຄືແຮວທີ່ໝູໂຕໃຫຍ່ໆຢຽບນະທຸກຄົນ ແຕ່ວ່າໝູມັນກໍແລ່ນລົງມາທາງພີ້ແລ້ວນະ ແລ່ນລົງມາທາງພີ້ທຸກຄົນເອີຍ. ແຕ່ວ່າມັນບໍ່ມາເຊີແຮວຫຼັງນີ້ນະ ຄືແຮວຫຼັງໜຶ່ງຢູ່ນີ້ ມັນບໍ່ມາ ມັນລີ້ລົງພຸ້ນທຸກຄົນເອີຍ ມັນລີ້ລົງພຸ້ນເລີຍ. ໂທ້ ແຕ່ວ່າຢູ່ພຸ້ນກໍມີແຮວຄືກັນ ຢູ່ພຸ້ນກໍໄດ້ ຕ້ອງລອງເບິ່ງ ຕ້ອງລອງລຸ້ນເບິ່ງທຸກຄົນເອີຍ. ພຸ້ນແຫຼະ ແຮວເຮົາຍັງຫຼາຍຫຼັງຢູ່. ໂອ້ ມານີ້ກໍມາເຫັນເຫັດ ເຫັດບົດເດີທຸກຄົນ. ເຮົາຕ້ອງເກັບເອົາເຫັດບົດໄປແກງກ່ອນນະ. ເຫັດບົດຍັງອ່ອນໆນະທຸກຄົນ. ເຫັດບົດອອກຫຼາຍໃນຊ່ວງນີ້ນະ. ເຫັດບົດລະບາດ ບໍ່ແມ່ນເຂົາເອົາມາຂາຍ ຊາວບ້ານເຂົາມາຂາຍ ໂອ້ຍ ຫາບມາຂາຍທຸກຄົນເອີຍ. ນີ້ຈະເປັນເຫັດເກົ່ານະ. ໂອ້ ຍັງອ່ອນໆເລີຍເດີທຸກຄົນ. ໂຕນີ້ນີ້ແກ່ແລ້ວ ໂຕນີ້ນີ້ ໂຕນີ້ຄືເຮົາບໍ່ເອົາ ໂຕນີ້ມັນແກ່ແລ້ວ. ເອົາໂຕນີ້ ໂອ້ ງາມເລີຍ. ຄົນເອີຍ. ໂອ້ຍ ວ່າແລ້ວກໍໜ້າເສຍດາຍໝູໂຕຫວ່າງກະນີ້ທຸກຄົນເອີຍ ທີ່ມັນຢຽບແຮ້ວເຮົານະ. ຄັນແຮ້ວມັນ ຄັນມັນຕ່ຳນະ ເສຍດາຍແຮງ. ໂອ້ ໂຕໃຫຍ່ທຸກຄົນເອີຍ. ເກັບໝາກຫອຍມັນແລ່ນລົງຫຼຸມພຸ້ນແຫຼະ ແຕ່ວ່າຈັ່ງໃດກໍແຮ້ວຢູ່ຫຼຸມກໍມີນະ ກໍລອງປັດໂຕເບິ່ງທຸກຄົນເອີຍ. ສຸດທີ່ຈະເສຍດາຍເລີຍທຸກຄົນເອີຍ. ຖ້າເປັນແຮ້ວສະປຣິງນະ ໂອ້ ຮຽບຮ້ອຍເລີຍ. ແຮ້ວນີ້ເຮົາກໍເຮັດບໍ່ດີປານໃດນະ ຄັນລາງຕົວນີ້ນະ. ຖ້າປ່ຽນຄັນໃໝ່ ຄັນສູງໆນະທຸກຄົນ ຄັນສູງໆ ແລ້ວກໍແຂງໆຈັກໜ້ອຍນະ ກໍໜ້າຈະຮຽບຮ້ອຍຄືກັນທຸກຄົນເອີຍ. ໂອ້ ມາເສຍດາຍຄັກເສຍດາຍແນ່ຢູ່. ນີ້ຄືເຫັດບົດຂອນໄມ້ແຕ້ນະທຸກຄົນ ຍັງອ່ອນຢູ່ແຕ່ມັນບານເລີຍນະ. ເຮົາຊິບໍ່ເກັບເອົາທຸກຄົນເອີຍ ເຮົາຊິປະນະ. ນີ້ ກິນໄດ້ສະບາຍ. ໂອ້ ຫຼືເກັບເອົາດີກວ່າເນາະທຸກຄົນ. ມັນຍັງອ່ອນນະທຸກຄົນ ຍັງມັນບານຊື່ໆນະ. ໂອ້ ເກັບເອົາ ເກັບເອົາທຸກຄົນເອີຍ. ນີ້ ເທື່ອບໍ່ໄດ້ສຸກໄດ້ເລີຍ. ນີ້ຄືເຫັດບົດເນາະທຸກຄົນ. ໂອ້ໂທ້ ອັນນີ້ດຽວປະເອົານີ້ກ່ອນທຸກຄົນເອີຍ. ພຸ້ນ ດຽວຊິເອົາອີກຂອນນັ້ນນະ. ໂອ້ ບັກຫຼາຍໆເລີຍ. ໂອ້ ມັນແກ່ເລີຍທຸກຄົນເອີຍ ມັນແກ່ ເຮົາບໍ່ເອົາ ເອົາໂຕນີ້ນີ້. ໂອ້ ຍັງຈູມຢູ່ກໍມີນີ້ ຍັງຈູມຢູ່ທຸກຄົນນະ. ໂອ້ ນີ້ກໍຍັງນ້ອຍໂພດ. ໂອ້ ຫຼາຍເລີຍ ໂອ້ ແມ່ນໝົດເລີຍແຖວນັ້ນນະ. ສະຫຼຸບແລ້ວຂອນນີ້ຄືເຮົາບໍ່ເອົານະທຸກຄົນນະ ມັນແກ່ແລ້ວກໍມັນນ້ອຍນີ້ ຊຸມນີ້ກໍຍັງນ້ອຍໂພດນີ້ ເຮົາບໍ່ເອົາ ຊິບໍ່ເອົາຕົວນັ້ນແຫຼະ. ຍັງອ່ອນຢູ່ນະທຸກຄົນ ນີ້ ຍັງກິນໄດ້ສະບາຍເດ້ນີ້. ນີ້ແຕ່ມັນບານຊື່ທຸກຄົນເອີຍ. ເອົາອີກແລ້ວທຸກຄົນເອີຍ ແຮ້ວລັນແລ້ວນະ ເຊັນເຊີແດງຈະເຄີງນີ້ທຸກຄົນເອີຍ. ໂອ້ຍ ນີ້ ລາງນີ້ກໍໄດ້. ດຽວໄປເບິ່ງກ່ອນ ມີຫຍັງເຫັດມັນອີກວະ. ອໍ ໂຕສັງເກດເບິ່ງ ເຫັນໝູຢຽບແທ້ໆ ທຸກຄົນເອີຍ. ນີ້ ແມ່ນອີ່ຫຼີ. ໂອ້ຍ ຮອຍໝູບໍ ນີ້ນະທຸກຄົນ. ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ໂອ້ ຮອຍໝູນີ້ທຸກຄົນເອີຍ ຮອຍໝູ ແຕ່ບໍ່ໃຫຍ່ນະນີ້. ໂອ້ ໃຫຍ່ຂະໜາດນີ້ລະ ປາດໂທ້. ໂອ້ຍ ນະທຸກຄົນ ຍ່າງມາເປັນຝູງນັ້ນນະ ມັນເປັນໝູແມ່ລູກອ່ອນອັນນີ້ ນີ້ ມັນຢຽບເປືອກໄມ້ແຕະເລີຍນີ້ ນີ້ນະ ຢຽບເປືອກໄມ້ແຕະເລີຍທຸກຄົນເອີຍ. ອໍ ໂທ້ ຢຽບຫັ້ນເກັດແຮ້ວກໍກະຈ່າງກະຈາຍເລີຍ ເກັດແຮ້ວຂອງເຮົາກໍໄດ້. ໂອ້ຍ ຄັນມັນຕ່ຳບໍ່ລະນີ້ ແນວເລີວະ ເຊີແຮ້ວຂຶ້ນຕ່ຳໆ ວິດດິນໜ້າຈະປະມານ 50 ເຊັນນະທຸກຄົນ ມັນວິດດິນນະ. ອໍ ໂຕ ມື້ນີ້ສີ່ລາງເລີຍ ມື້ນີ້ນະ ມັນເຮັດເຮົານະ. ໂອ້ ເສຍດາຍທຸກຄົນເອີຍ ມັນລົງພຸ້ນແຫຼະ ໝູນີ້ລົງພຸ້ນແຫຼະ ສັງເກດມັນຫ້ອຍນະ ແຕ່ວ່າທາງພຸ້ນກໍແຫ້ວ ເຮົາຍັງມີຢູ່ນະ ທາງພຸ້ນນະ ທາງບ່ອນມັນໄປພຸ້ນແຫຼະ. ເລິກອີ່ຫຼີມື້ນີ້ທຸກຄົນເອີຍ. ໂອ້ ມັນຮ້ອຍມັນຕື່ນນະທຸກຄົນ ຮ້ອຍມັນຕື່ນເຮົານະ ບໍ່ແມ່ນຮ້ອຍມັນຕື່ນແຫ້ວເຮົານະ ເບິ່ງຕິ ໂອ້ ຫົວມັນຢຽບ ມັນແລ່ນລົງລຸ່ມໝົດເລີຍ. ໂອ້ຍ ຫ້ອຍບໍ່ໄດ້ນ້ອຍທຸກຄົນເອີຍ ຫ້ອຍບັກໃຫຍ່ເລີຍ. ອ້າ ໂທ້ ເບິ່ງຕິນີ້ ຫ້ອຍນີ້ ເບິ່ງມີຫ້ອຍນ້ອຍຫ້ອຍໃຫຍ່ນະ ໝູແມ່ລູກອ່ອນບໍ່ວະ. ຄັນມັນນັ້ນບໍ່ວະເນາະ ຄັນມັນອ່ອນກໍບໍ່ອ່ອນເດ້ທຸກຄົນ ແຕ່ວ່າມັນຂຶ້ນມາບໍ່ສູງນະ. ສະຫຼຸບແລ້ວຄືເຮົາປ່ຽນຄັນໃໝ່ນະທຸກຄົນ ຄັນເກົ່າມັນເດາະເລີຍນະ ມັນກໍບໍ່ຄັກໃນໃຈນີ້ ເຮົາຕັດຖິ້ມເລີຍນີ້ ຕັດອັນເຄືອທີ່ມັດມັນໄວ້ນະຖິ້ມ. ເຮົາຈະເອົາຄັນນີ້ຂຶ້ນໄປແທນບາດນີ້ ຕັດມາໃໝ່ ໜ້າຈະດີກວ່າເກົ່ານະ. ຕອນນີ້ຂ້ອຍໄປຕັດຄັນມາໃໝ່ນະທຸກຄົນ ຂ້ອຍໄດ້ຍິນສຽງໝູປ່າມັນແລ່ນອອກຈາກຫັ້ນ ມັນໜ້າຈະຕື່ນສຽງທີ່ພາເຮົາຟັນເອົາຄັນມັນມາປ່ຽນໃໝ່ນະທຸກຄົນ ແລ່ນອາໆໆໄປເລີຍ. ໜ້າຈະເປັນໝູປ່າໂຕທີ່ມັນເລາະຢູ່ແຖວນີ້ນະ ສົງໄສ. ວ່າຈະໄດ້ຍິນສຽງແລ່ນໝູປ່າ ແຕ່ວ່າເປັນສຽງແລ່ນງູກະທິງກໍບໍ່ຈັກທຸກຄົນເອີຍ. ໂອ້ ແຖວນີ້ເປັນທີ່ອາໄສຂອງງູກະທິງນະ. ທຸກຄັ້ງທີ່ເຮົາມາຢາມແຫ້ວຄົນດຽວ ເຮົາຕ້ອງລະວັງທີ່ສຸດທຸກຄົນເອີຍ ເພາະເຮົາບໍ່ຮູ້ວ່າມັນຢູ່ແຖວນີ້ຫຼືບໍ່ນະ. ເຮົາຕ້ອງລະວັງເປັນພິເສດນະ ເລື່ອງງູກະທິງນີ້ອັນຕະລາຍ. ມັນກໍຊວນຊາວບ້ານໄປແລ້ວເທື່ອໜຶ່ງ. ເຮົາຕ້ອງມັດໄວ້ທຸກຄົນເອີຍ ເພື່ອຄວາມແນ່ນອນນະ. ເອົາ ມັດສ່ຳນີ້ກໍຖືວ່າໂອເຄແລ້ວເລີຍ. ເຮົາກໍສັກລົງໄປໃນດິນນຳແດ່. ໂອເຄ ຮຽບຮ້ອຍທຸກຄົນ ບາດນີ້ ນີ້ຄືຄັນໃໝ່ຂອງເຮົານະ ແຕ່ວ່າເສ ແຕ່ມັນຈະຕ່ຳຈັກໜ້ອຍທຸກຄົນເດີ ນີ້ ກໍບໍ່ເປັນຫຍັງ ເອົາ ລອງເບິ່ງ. ຢາມແຫ້ວຂອງເຮົາກໍແລ້ວແລ້ວນະທຸກຄົນ ກໍບໍ່ໝານທຸກຄົນເດີ ມີແຕ່ວ່າຮ່ອງຮອຍຂອງໝູປ່າມາຢຽບແຫ້ວນີ້ສີ່ລາງນະ ແຕ່ວ່າມີລາງໜຶ່ງທີ່ເຮົາບໍ່ໄດ້ຖ່າຍໃຫ້ທຸກຄົນເຫັນນະ ອັນນັ້ນນີ້ໜ້າຈະເປັນຜ່ານ ຮອຍຜ່ານຢຽບຫ້າມແຫ້ວຂອງເຮົາໄປນະ ໃໝ່ໆເລີຍທຸກຄົນເອີຍ ຮອຍບັກໃຫຍ່ ຮອຍຜ່ານຕົວນັ້ນກໍໄດ້ ແຕ່ວ່າບໍ່ໄດ້ຖ່າຍໃຫ້ທຸກຄົນເຫັນນະ ຢຽບເປັນຮອຍໝູແທ້ໆນີ້ ສາມລາງນີ້ ຢຽບແບບເຕັມໆເລີຍທຸກຄົນເອີຍ ເປັນໜ້າເສຍດາຍນະ ເພາະຄັນແຫ້ວຂອງເຮົາມັນອ່ອນ ບໍ່ເຮັດເຫິງໄດ້ ແລ້ວກໍເຮັດຄັນແຫ້ວຕ່ຳນະທຸກຄົນ. ໂອ້ ໝູຕົວໃຫຍ່ອີ່ຫຼີ ໂອ້ ເສຍດາຍເດີທຸກຄົນເອີຍ. ບາດນີ້ກໍຊິເລາະເມືອທຸກຄົນເອີຍ ບາດນີ້ກໍໄດ້ ດຽວໂອກາດໜ້າຊິພາທຸກຄົນມາເລາະໃໝ່ອີກນະ. ຊ່ວງນີ້ຫົວລົມມັນເອາະທຸກຄົນເອີຍ ຫົວລົມເອາະ ແລ້ວກໍ ລົມຊັດນະ ໝູມັນທ່ຽວດີທຸກຄົນເອີຍ. ບວກກັບຝົນຕົກແດ່ ເລາະຫາດູດກິນຮາກໄມ້ແຫຼະ. ໃຄແນ່ແຕ່ວ່າໄດ້ເຫັດບົດນະ ມື້ແກງແລງພຸ້ນແຫຼະ. ຍັງຊິເລາະຫາເຫັດບົດມື້ເລີຍນະ. ເຫັດບົດຂອງເຮົາກໍໄດ້ຫຼາຍທຸກຄົນເອີຍ. ຕອນນີ້ກໍບ່າຍໂມງກວ່າແລ້ວ ບໍ່ທັນກິນເຂົ້າທ່ຽງເລີຍ. ນີ້ເຫັດບົດກໍໄດ້ ມື້ແກງແລງ. ນີ້ ບໍ່ມາແລ້ວມື້ນີ້. ໂອ້ ເອົ້າ ມາຮອດນີ້ຝົນກໍເລີ່ມຕົກປ່ອຍໆລົງມານະຄົນນະ. ໂອ້ ຍັງອີກໄກເພື່ອຊິຮອດເຮືອນນະ ຊິເປະບໍ່ຈັກແລ້ວມື້ນີ້. ດຽວນົກກ່ອນທຸກຄົນເອີຍ ມີນົກຕົກຄ້າງເທິງພຸ້ນ ພຸ້ນ. ໂອ້ ນີ້ເປັນນົກກະລອກທຸກຄົນ ຕົວໃຫຍ່ເຕີບເລີຍທຸກຄົນເອີຍ. ເອົ້າ ຢ່າງໜ້ອຍກໍໄດ້ແນວລາບເລີຍທຸກຄົນເອີຍ. ມື້ນີ້ກໍໄດ້ເຫັດໄດ້ທັງນົກນີ້ແຫຼະ ມີບໍ່ລາບແລງເລີຍ.